Let's go ແກ້ງຊຳມະແຕກ. ສະບາຍດີເນາະທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະ. ສຳລັບມື້ນີ້ທາງທີມງານຂອງສຸຂ້ອຍກໍຊິພາກັນໄປຫຼິ້ນແກ້ງຊຳມະແຕກເນາະ ຢູ່ທີ່ບ້ານຕາດໄຮ ເມືອງພີນ ແຂວງສະຫວັນນະເຂດເນາະ. ກະເປັນບ່ອນທີ່ໂຄດໄກຢູ່ກັບບ່ອນຂ້ອຍຢູ່ ເປັນເມືອງດຽວກັນ ແຕ່ກະຄຸ້ມທີ່ຈະໄປ ເພາະວ່າມ່ວນ ມ່ວນຫຼາຍ ຊິໄປຮອດນີ້ກະບໍ່ແມ່ນຂອງງ່າຍ ທັງເມື່ອຍ ທັງຂີ້ຝຸ່ນ ແລະກະອຸປະສັກຫຍັງຫຼາຍຢ່າງທີ່ເຈີນຳທາງເພື່ອຊິໄປຮອດນະ. ແຕ່ບາດໄປຮອດນີ້ຮັບຮອງເລີຍບໍ່ມີຜິດຫວັງເນາະ. ຊິເປັນແນວໃດນັ້ນກະໄປເບິ່ງນຳກັນເລີຍເນາະ. ແລະພົບກັບຂ້ອຍໂດ ແລະກະຕ້າ ມື້ນີ້ພວກເຮົາຊິພາກັນຂຶ້ນໄປ ໄປໃສກໍຕ້າ? ໄປແກ້ງຊຳມະແຕກ. ຊຶ່ງອຸປະກອນໃນການດຳລົງຊີບຂອງເຮົາກະມີຫຍັງກໍແດນ? ອຸປະກອນໃນການດຳລົງຊີບ ແຫ ສອງຢ່າງນີ້ແຫຼະ ເບັດສອງອັນ. ໂອເຄເນາະ ສຳລັບຕອນນີ້ທາງທີມງານຊຸມເຮົາກະກຳລັງເດີນທາງໄປເນາະ. ເບິ່ງຈາກຫົນທາງ ທຸກຄົນເບິ່ງ ບໍ່ເປັນຢ່າງທີ່ທຸກຄົນຄິດນັ້ນແຫຼະ. ຂີ້ຝຸ່ນນີ້ບໍ່ໃຫ້ເວົ້າເລີຍນະ ທັງຂີ້ຝຸ່ນຫຼາຍ ເບິ່ງຂີ່ ຄັນຂີ່ນຳຫຼັງນີ້ແຮງ ຂີ້ຝຸ່ນເຕັມໜ້າເບິດນະ. ເອົາ ເກືອບລົ້ມແລ້ວ ເກືອບເຈືອກ ຫຼາຍໆ. ອັນນີ້ກະເປັນລົດຂອງຄຸນແດນນະ ແລ້ວກະທາງໜ້າກະເປັນຂ້ອຍເອງ ສ່ວນຜູ້ຖ່າຍຄລິບກະເປັນຄຸນເຕີເດ້ ຖ່າຍຄລິບໄປແລ້ວເດີ. ມາກະແບບບໍ່ໄດ້ຕຽມຫຍັງກັນເລີຍນະ ມານີ້ ເພາະຂ້ອຍຍັງຕື່ນເຊົ້າມາກະອາກາດພັດຮ້ອນໆ ຊວນກັນມາ ຄົນກະ ໝູ່ຄູ່ກະບໍ່ໄດ້ພ້ອມກັນປານໃດດອກ ຂ້ອຍກະແອວຢູ່ຫັ້ນ ແອວຈົນຊິເພິ່ນມາກະເພື່ອຕຽມເຄື່ອງຕຽມຂອງ ເພື່ອລົມ ເພື່ອຕົກລົງກັນໄດ້ ຈົນຈັກໂມງວ່າບໍ່ແນ່ໃຈວ່າຈັກໂມງ ກະຊິປະມານ 2-3 ໂມງນີ້ແຫຼະ ກະໄດ້ອອກມາປະມານ 3 ໂມງນີ້ແຫຼະ ໄດ້ອອກມາ 3 ໂມງຍັງນີ້ ປະມານນີ້ແຫຼະ. ອອກມາກະຊວນຊິເພິ່ນໄປວ່າ ພາກັນໄປຫາຫຼິ້ນນ້ຳ ໄປອາກາດຮ້ອນໆ ແບບນີ້ ຫາຖ່າຍຄລິບຫຼິ້ນຊິວໆ. ຮອດແລ້ວເດ້ນີ້ ກະຮອດທາງແວ່ເຂົ້າມາແລ້ວນີ້ ເບິ່ງຈາກສີໜ້າຄຸນຕາ ຂັບລົດ ເມື່ອຍ ມຶງຊິເວົ້າຫຍັງກັບກູຫຼາຍເດ້ ເພິ່ນວ່າ ເມື່ອຍ ເພິ່ນວ່າ. ກະລົມກະຫຼິ້ນຊິວໆເນາະ ເຊົາເມື່ອຍ ແລ້ວກະຊິໄປກັນຕໍ່ເນາະ. Let's go ໄປກັນຕໍ່ເລີຍ. ໂດຍສຳລັບຕອນນີ້ທາງທີມງານຊຸມເຮົາກະພາກັນມາຮອດແລ້ວ ທີ່ແກ້ງຊຳມະແຕກ. ເບິ່ງສະພາບນ້ອງຂ້ອຍ ຊິເວົ້າຫຍັງຫຼາຍເດ້ບັກນີ້ວ່າ ກູເມື່ອຍ ກູຮ້ອນ ເພິ່ນວ່າເດ້. ລາວຫຼິ້ນນ້ຳເບິ່ງຄຸນຕາ ບໍ່ໄຫວແລ້ວ ເພິ່ນວ່າເມື່ອຍແຮງ. ອັນນີ້ກະຊວນເວົ້າຢູ່ຫັ້ນແລ້ວ ອັນນີ້ກະຈັກຊິເວົ້າຫຍັງ ຢາກລົງເດ້ ເພິ່ນວ່າ. ເບິ່ງ ຄຸນສຸກຍັງບໍ່ເວົ້າຫຍັງເລີຍ ຄຸນສຸກງຽບກິບ. ເບິ່ງຄຸນເຕີເດີ ເບິ່ງຄຸນເຕີ ເບິ່ງເພິ່ນນະ ຢາກລົງຈັ່ງໃດນີ້ ໄປໆ ລົງ ລົງໄປ. ຊິຫາປາເນາະ ໂດຍຄຸນປີເຕີ ຄຸນປີເຕີເປັນຜູ້ຊ່ຽວຊານເລື່ອງນີ້ຢູ່ແລ້ວ ເພາະວ່າລາວມາຫາກິນແຖວນີ້ຕະຫຼອດ. ລາວຮູ້ວ່າບ່ອນໃດມີປາ ບ່ອນໃດບໍ່ມີປາເນາະ. ກະວ່າໄດ້ບໍ່ຄຸນປີເຕີ? ຫວັງກັນໄປ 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 ຄຸນປີເຕີ. ຕອນມາລາວວ່າ 100 ໄດ້ກິນຊົວ ລາວວ່າ ລາວໄດ້ແນ່ນອນ ລາວວ່າ. ໄປເລີຍຄຸນປີເຕີ ຊິນຳຖ່າຍພາບ. ຈັ່ງໃດຄຸນຕາ? ຊິໂດດນ້ຳເນາະ ມັນຮ້ອນ. ຄັກໂດນະ ໂດດນະ ຂ້ອຍຖ່າຍຕອນໂດດ. ຕາ ຫາອາຫານກ່ອນ. ແຕ່ຕອນນີ້ເຮົາຕ້ອງຫາອາຫານກ່ອນເນາະ ກ່ອນຊິຫຼິ້ນນ້ຳ ຫຼິ້ນຫຍັງ ກໍ ທີມງານເຮົາມາລະສອງຄົນ. ນ້ຳເປັນຫຍັງ ທີມງານເຮົາບໍ່ຮູ້ວ່າເຮັດຫຍັງຢູ່ເນາະ ຕອນນີ້ສອງຄົນ ທີມງານອ້າຍນ້ອງຊາວແກ້ງເຮົາ. ພຸ້ນນະ ກະຢາກເຂົ້າແລ້ວພຸ້ນນະ ອຸ່ນທ້ອງ ຂໍລອງທ້ອງໜ້ອຍໜຶ່ງພຸ້ນນະວ່າ. ຄຸນສຸກ ຄຸນສຸກ ຊາວແກ້ງເຮົາ. ຫິວເຂົ້າ ຫິວເຂົ້າ. ໄປ. ໂອ້ ผมเจอข้าวโพดนะครับ จังหวะนี้ไม่รู้จะทำยังไงกินนะครับ ຄຸນປີເຕີຢູ່ໂນ່ນເລີຍ ຄຸນປີເຕີໄປໄກເລີຍ. ຄຸນແດນລະ ເບັດເຈົ້າເດ້? ຄຸນແດນຄືມືເບັດເນາະ. ຈັ່ງໃດຄຸນແດນມື້ນີ້ ກະວ່າໄດ້ບໍ່? ຊິວ ໆ ຊິວໆ ຄຸນແດນວ່າ. ໂຄດເລີຍ ອາຫານ ອາຫານ ມືຫາປາມືອາຊີບ. ປາແດກຈຳເປັນພັນໂຕ. ຕົ້ນໄມ້ບັງໄວ້. ໃຊ້ອຸປະກອນຂອງຄຸນແດນນີ້ ອຸປະກອນຂອງຄຸນແດນ ເປັນເບັດ ເບັດຕົກປາ. ມີແຈ່ວນະ ລາບໝາກເຜັດ. ໂດຍສຳລັບຕອນນີ້ກະ ຂ້ອຍກະຊິມາຊ່ອຍຄຸນເຕີຫາປາເນາະ ກະຄືຊິບໍ່ໄດ້ຊ່ອຍຫຍັງລາວຫຼາຍດອກ ຈະຍ່າງຕາມລາວຊື່ ຍ່າງຕາມ ຄັນລາວໄດ້ປາກະຊ່ອຍລາວເກັບປາເລັກນ້ອຍເນາະ ເພາະວ່າຂ້ອຍກະບໍ່ຄ່ອຍເກັ່ງປານໃດເລື່ອງນີ້ ແຕ່ຄຸນເຕີນະ ຍອມຮັບເລີຍໂຄດເກັ່ງເນາະ. ແຕ່ລາວວ່າຊ່ວງນີ້ມັນຊິບໍ່ຄ່ອຍໄດ້ປານໃດປາ ເພາະວ່າຄົນມາຫາຫຼາຍ ຊ່ວງນີ້ເປັນພວກປະຊາຊົນແຖວທ້ອງຖິ່ນໃກ້ໆນີ້ແຫຼະ ມັກມາຫາປາ ມັນກະຊິບໍ່ຄ່ອຍຫຼາຍປານໃດ ແຕ່ກະມີຄືກັນ. ກະປາໂຕບັກໃຫຍ່ນີ້ ບໍ່ແມ່ນແລ້ວ ຂອນໄມ້ ໄດ້ຂອນໄມ້ບັກໃຫຍ່ ໄດ້ຢູ່ ໄດ້ຢູ່ຄຸນເຕີ ກະມີແຕ່ຊິຕາມຖ່າຍເບິ່ງຄຸນເຕີນີ້ແຫຼະເນາະ. ເບິ່ງສີໜ້າເພິ່ນນະ ເບິ່ງສີໜ້າເພິ່ນນະ ເຂີນເພິ່ນ ເພິ່ນຄິດວ່າຂ້ອຍຊິບໍ່ໄດ້ຖ່າຍຕິ ເພິ່ນຄິດ. ຕາຍ ຄຸນປີເຕີກໍໄດ້ກິນປາ ປາຕິໂທຫົວແຕກ ກັບບັນໄລນະ. ເບິ່ງຕາມສະພາບປາແລ້ວຄືຊິບໍ່ໄດ້ເນາະ ສຸດທ້າຍມາແລ້ວກະມາຈົບຢູ່ທີ່ຫອຍ ແຕ່ກະໄຄກໍບໍ່ມີຫຍັງກິນເນາະ ກະແຊບຫອຍ ບໍ່ແນ່ໃຈວ່າເຂົາເອີ້ນຫອຍຫຍັງ ກະກີ້ບໍ່ ແລ້ວກະຊິມີປາຄຸນແດນຫາມານຳປະມານສີ່ຫ້າໂຕ ຄຸນແດນໄປຕຶກມາ ຢ່າງໜ້ອຍກະຍັງພໍໄດ້ຮອງທ້ອງວ່າຊັ້ນ ຫິວແຮງພຸ້ນນະ ສີໜ້າເພິ່ນ ຫິວແລ້ວຢ່າເພິ່ງເວົ້າພຸ້ນນະ. ຄຸນຕາກຳລັງດັງໄຟຊິມາຈີ່ຫອຍເນາະ ກະກິນ ພາກັນກິນເຂົ້າ ເບິ່ງສີໜ້າຄຸນຕາ ເພິ່ນດີໃຈເດ້ ເພິ່ນໄດ້ກິນເຂົ້າ. ຄຸນເຕີ ເອົາຫອຍມາດູ ຄຸນເຕີ ເບິ່ງສີໜ້າເພິ່ນຫິວເຂົ້າ ຫອຍມາ. ໂອເຄເນາະ ກະຊິບໍ່ມີຫຍັງຫຼາຍ ຊິບໍ່ເວົ້າຫຍັງຫຼາຍເນາະ ກະມີແຕ່ພາກັນກິນ ກິນເຂົ້າແລ້ວກະຊິພາກັນລົງຫຼິ້ນນ້ຳຕໍ່ເນາະ. ໂອເຄ let's go ໄປກັນເລີຍ. ເອົາ ມື້ນີ້ກະຂໍຈົບຄລິບພຽງແຕ່ເທົ່ານີ້ເນາະ ສຳລັບການມາທ່ຽວແກ້ງສາມມະແຕກ ຖືວ່າວິວສວຍງາມເນາະ ເບິ່ງວິວ ເຈົ້າຮູ້ສຶກແນວໃດມາທ່ຽວມື້ນີ້? ໄດ້ແຮງ ໄດ້ແຮງຄືຕອນ